ສະບາຍດີພີ່ນ້ອງ, ບັດນີ້ໄດ້ມາພົບມາພໍ້ກັບຕາສິລາອີກວາລະໜຶ່ງເດີພີ່ນ້ອງເດີ. ບັດນີ້ຈະພາມາເບິ່ງທາງດ້ານຄວາມສະໝານສາມັກຄີ ໃນການເສຍຊີວິດ ແລະກະການສ້າງນ້ຳທຳບຸນເນາະ, ອີງຕາມຮີດຄອງປະເພນີຂອງຊາວພຸດຂອງພວກເຮົາ ສະເພາະຢູ່ໃນບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດຂອງພວກເຮົາເນາະ. ຫຼັງຈາກໃນຄອບຄົວນັ້ນທີ່ໄດ້ເສຍຊີວິດໄປແລ້ວ, ພວກເຮົາກໍໄດ້ມີການສ້າງນ້ຳທຳບຸນອຸທິດສ່ວນບຸນສ່ວນກຸສົນເນາະ. ສະນັ້ນແຫຼະ ຄືໃນມື້ນີ້ກໍມີທັງຍາດຕິພີ່ນ້ອງຫຼາຍຜູ້ຫຼາຍຄົນ ມາເຮັດເຄື່ອງກອງບຸນກອງທານ. ອັນນີ້ກໍຄືເຮັດຕົ້ນເດີພີ່ນ້ອງເດີ. ທາງຝ່າຍຊາຍຂອງພວກເຮົາກໍພາກັນເຮັດຕົ້ນ ແລະເຮັດເຄື່ອງຜູກຫ້ອຍຍ້ອຍແຂວນໃສ່ໃນຫັ້ນ ແລະເຮັດທຸງ ໝາກພ້າວ ແລ້ວກະທຽນກາບທຽນກົງ ໂອ້ ຫຼາຍສິ່ງຫຼາຍຢ່າງເດ້ເນາະ. ເພື່ອຊິໄດ້ມາໃສ່ກໍບໍ່ງ່າຍເດ້ພີ່ນ້ອງເອີຍ, ມາໃສ່ກອງບຸນຫັ້ນນະ ຫຼືວ່າກອງອັດຖະເນາະ. ບ້ານເຮົາລະມີການຊ່ອຍເຫຼືອກັນແນວນັ້ນ. ອັນນີ້ກໍແມ່ນບ່ອນເພິ່ນເຮັດທຽນກາບທຽນກົງ. ພວກນີ້ກໍຖືວ່າພາກັນເຮັດຫຼາຍສິ່ງຫຼາຍແນວເນາະ. ຄັນຊິພັນລະນາກໍ ຫ້ວຍ ເຄື່ອງໃສ່ກອງບຸນກໍຫຼາຍອັນຫຼາຍແນວຫັ້ນແຫຼະເນາະ. ມາທາງນີ້ ບັດນີ້ມາເບິ່ງຄວາມສາມັກຄີທາງດ້ານເອື້ອຍລ້ຽງ. ເອື້ອຍລ້ຽງຂອງພວກເຮົາກໍໄດ້ພ້ອມໜ້າພຽງຕາກັນ ເປັນກຸ່ມເປັນກ້ອນ ຢູ່ໃນໝູ່ພວກເພດຍິງນັ້ນລະເນາະ. ພາກັນກະກຽມພີ່ນ້ອງເອີຍ, ກະກຽມທາງດ້ານອາຫານການກິນ, ດ້ານສະບຽງອາຫານເນາະ, ພາກັນມາເຮັດຊ່ອຍກັນ. ຈັ່ງຊີ້ແຫຼະ ຄວາມສະໝານສາມັກຄີສະເພາະພາຍໃນບ້ານຂອງພວກເຮົາເນາະ. ຍາມມີບຸນສິນກິນທານບໍ ມີງານດອງກອງປະຊຸມຕ່າງໆ ກະອາໄສຄວາມສາມັກຄີເປັນສ່ວນໃຫຍ່ພີ່ນ້ອງເອີຍ. ອາໄສທັງຍາດຕິພີ່ນ້ອງເບິດບ້ານພວກເຮົານີ້ແຫຼະ ໄດ້ມາຊ່ອຍກັນສ້າງນ້ຳກະທຳບຸນ, ມາຊ່ອຍເຫຼືອຄົນລະໄມ້ຄົນລະມື, ມາອຸປໂປໂມທະນາ, ມາບໍລິຈາກທານຊ່ອຍກັນເດ້ພີ່ນ້ອງ. ອັນນີ້ແມ່ນບ້ານພວກເຮົາເຄີຍປະຕິບັດກັນຜ່ານມາ ໃນເມື່ອກ່ອນ, ກໍຖືວ່າພວກເຮົາກໍໄດ້ເຮັດມາແບບນີ້ເນາະ. ຄວາມສາມັກຄີນີ້ບໍ່ໄດ້ລົດ ບໍ່ໄດ້ລະ ບໍ່ໄດ້ປະ ບໍ່ໄດ້ຖິ້ມພີ່ນ້ອງ. ເພິ່ນຈັ່ງວ່າຄວາມສາມັກຄີນີ້ເປັນບໍ່ເກີດແຫ່ງຄວາມສຳເລັດເນາະ. ຄວາມສາມັກຄີນີ້ຖືວ່າມີພະລັງອັນແຮງກ້າ. ອັນນີ້ກໍຄືເພດຍິງອີກກຸ່ມໜຶ່ງພາຂຶ້ນມາເບິ່ງພີ່ນ້ອງເອີຍ, ຢູ່ເຮືອນອີກຫຼັງໜຶ່ງ ອັນນີ້ເນາະ. ຢູ່ບ່ອນນີ້ກໍແມ່ນບ່ອນພວກເຂົາເຈົ້າຮັບຂອງທານ, ແມ່ນເຮືອນເຈົ້າພາບນັ້ນແຫຼະເນາະ, ເຮືອນຫຼັງນີ້ກໍດີ ບ່ອນຮັບຂອງທານ, ບ່ອນຮັບຂອງທານແດ່ ແລ້ວກໍມີຕັ້ງກອງບຸນຢູ່ນີ້ເນາະ, ກໍມີການຫ້ອຍຕົ້ນ ຫຍິບໝາກເບັງ ເຮັດເຄື່ອງບູຊາ ເຮັດບ້າງ ໂອ້ ຫຼາຍສິ່ງຫຼາຍຢ່າງ. ອັນນີ້ວຽກຂອງເພດຍິງເນາະພີ່ນ້ອງ. ຈັ່ງຊີ້ແຫຼະ ເພິ່ນວ່າພວກເຖົ້າແກ່ທາງຝ່າຍຍິງກໍແມ່ນມາເຮັດທາງຝ່າຍຍິງ, ພວກຝ່າຍຊາຍກໍແມ່ນໄດ້ໄປເຮັດທາງຝ່າຍຊາຍພີ່ນ້ອງເອີຍ, ເຮັດຄົນລະໝ່ອງຄົນລະແຈ. ແຕ່ເຮັດເຂົ້າມາໃສ່ອັນດຽວກັນຫັ້ນແຫຼະເນາະ. ອັນນີ້ກໍແມ່ນຢູ່ທາງຂ້າງທາງໃນເນາະ, ທາງໃນເຮືອນ. ພວກນີ້ກໍຖືວ່າຕົ້ນນີ້ ບາງເທື່ອກໍຢາກເຮັດນຳຍາດຕິພີ່ນ້ອງ, ຜູ້ລາງຄົນກໍອຸທິດສ່ວນບຸນສ່ວນກຸສົນໄປໃນຍາດຕິພີ່ນ້ອງຜູ້ຢູ່ໃກ້ໆ ຖັດໆ ກໍໄດ້ເຮັດອຸທິດເປັນຕົ້ນອຸທິດເນາະ. ອັນນີ້ບໍ່ແມ່ນຕົ້ນກະລະພຶກເດີ ເປັນຕົ້ນເງິນເນາະ. ເພິ່ນເອີ້ນວ່າຕົ້ນເງິນ, ຄັນເວົ້າແນວໜຶ່ງກະ ເພິ່ນເວົ້າຕັ້ງແຕ່ກີ້ວ່າເປັນຕົ້ນກະລະພຶກນີ້ ມັນຊິມີຫຼາຍຢ່າງພີ່ນ້ອງ ມາໃສ່ກັນ ມາຜູກຫ້ອຍຍ້ອຍແຂວນໃສ່ປະດັບປະດາເອ້ຢ້ອງເນາະ, ຖ້າເຫັນແຕ່ກ່ອນຫັ້ນນາ. ອັນນີ້ນະແມ່ນຕົ້ນເງິນ ເພິ່ນມາເຮັດຕົ້ນກອງບຸນແດ່ ທາງນີ້ກໍດີ. ບາດນີ້ຈະພາມາເບິ່ງເນາະ, ຕາສິລາລາວກໍເລາະໆໄປຫັ້ນແຫຼະ. ອັນນີ້ກໍແມ່ນອີກບ່ອນເຮືອນຫຼັງໜຶ່ງ ເຮືອນຍາດຕິພີ່ນ້ອງຢູ່ໃນຂ້າງໃກ້ຊິດກັນນັ້ນລະເນາະ. ອັນນີ້ແມ່ນບ່ອນພວກທີ່ວ່າເອື້ອຍຍິງເພິ່ນວ່າ ໂອ້ຍ ພວກເພດຍິງ ຍາສິລາເອີຍ. ອັນນີ້ແມ່ນພວກເພດຍິງເນາະ, ກໍຫຼາຍເດ້ເພດຍິງນັ້ນເນາະ. ຫໍ່ເຂົ້າຕົ້ມ ຕອນນີ້ພາກັນຫໍ່ເຂົ້າຕົ້ມແລ້ວ. ສຳລັບເຂົ້າຕົ້ມນີ້ເຮັດໄວ້ເພື່ອຫຍັງ? ເພື່ອຍາດຕິພີ່ນ້ອງມາໂມມາທານ ກໍຈະໄດ້ໃສ່ຂັນໃຫ້ເນາະ, ລົບລາວຕ່າວຄືນເມືອ ມີເຂົ້າຕົ້ມ ມີເຂົ້າໜົມ ມີເຄື່ອງຕອບແທນ ສະໜອງບຸນຄຸນໃຫ້ແກ່ທັງຍາດຕິພີ່ນ້ອງຂອງພວກເຮົາ ເພື່ອວ່າເພິ່ນວ່າ ຊີ້ນໄປປາມາ ແນວນັ້ນແຫຼະ ເພິ່ນວ່າໃຫ້ດ້ວຍຄວາມພໍອົກພໍໃຈ. ອັນນີ້ກະອີງໃສ່ຫຼັກໆແທ້ ກະແມ່ນຮີດຄອງເນາະພີ່ນ້ອງ, ຮີດບໍ່ໄດ້ລະ ບໍ່ໄດ້ປະ ບໍ່ໄດ້ໄລ່ ເພິ່ນວ່າ ພາກັນເຮັດ ສືບຮອຍຕາວາຮອຍປູມາຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເພິ່ນພາເຮັດພຸ້ນລະເນາະ. ແຕ່ຍັງບໍ່ທັນມີໄຟຟ້າວ່າຊັ້ນຊະ ອັນເລື່ອງເຂົ້າຕົ້ມຫັ້ນນາ. ຢູ່ໃນນີ້ກໍເປັນບ່ອນບໍລິຈາກເດີພີ່ນ້ອງເດີ. ອັນນີ້ແມ່ນບໍລິຈາກໃນການຊຸກຍູ້ຊ່ວຍເຫຼືອຜູ້ທີ່ວ່າປະສົບເຄາະຮ້າຍນັ້ນລະ ຫຼືວ່າບ່ອນຕັ້ງບຸນເນາະ. ອັນຄະນະກຳມະການເພິ່ນກໍເປັນຜູ້ອ່ານ ຜູ້ນັ້ນມາປະກອບສ່ວນຊ່ວຍເຫຼືອເທົ່ານີ້ ຜູ້ນັ້ນມາປະກອບສ່ວນຊ່ວຍເຫຼືອເທົ່ານັ້ນ ເພິ່ນກໍອ່ານຊື່ສຽງລຽງນາມ. ອັນເງິນສະມາຄົມນະກໍຕ່າງຫາກ ອັນນັ້ນເນາະ ເພິ່ນກໍເກັບຕ່າງຫາກ. ບາດນີ້ມາເຖິງເວລາທີ່ວ່າເຮັດແລ້ວແລ້ວເນາະ ໃນຕອນເຊົ້າມາຫັ້ນ ພ້ອມພຽງກັນທີ່ວ່າໄດ້ເຮັດແລ້ວແລ້ວ ພວກທີ່ວ່າເຮັດຕົ້ນກັນແລ້ວ ພວກທີ່ວ່າຫຍິບຂັນໝາກເບັງກັນແລ້ວ ພວກທີ່ເຮັດຫໍ່ເຂົ້າຕົ້ມເຂົ້າຫຍັງກັນແລ້ວ ທັງນັ້ນທັງເອື້ອຍລ້ຽງຂອງພວກເຮົາ ເພິ່ນກໍໄດ້ຍໍພາເຂົ້າເປັນອາຫານມາເພື່ອໃຫ້ຮັບປະທານອາຫານ ພີ່ນ້ອງເອີຍ. ແຕ່ລະໂຕະແຕ່ລະເຕັນ ຍົກໄປໃຫ້ທົ່ວເຖິງກັນເນາະ. ມີຄະນະກຳມະການຍ່າງເລາະເບິ່ງ ຈັດໃສ່ໂຕະໃດບໍ່ພຽງພໍ ໂຕະໃດມີໜ້ອຍ ໂຕະໃດມີຫຼາຍ ເພິ່ນກະໄດ້ແບ່ງມັນປັນສ່ວນໃຫ້ມັນສະເໝີກັນເນາະ. ສະນັ້ນແລ້ວເພິ່ນຈຶ່ງວ່າ ຄວາມສາມັກຄີນີ້ເປັນບໍ່ເກີດແຫ່ງຄວາມສຳເລັດເນາະ. ແນວໃດກໍຕາມພີ່ນ້ອງ ບ້ານພວກເຮົາກໍບໍ່ເຄີຍຕົກຟາກລາກດິນໃນການຊ່ວຍເຫຼືອຊຶ່ງກັນແລະກັນ. ກໍຖືວ່າເປັນກ້ອນກຳລັງອັນໜຶ່ງທີ່ວ່າຍິ່ງໃຫຍ່ ພາກັນເຮັດຫຍັງກໍຖືວ່າແລ້ວພີ່ນ້ອງເອີຍ. ເຮັດຖະໜົນຫົນທາງບໍ ສ້າງກໍ່ແນວອື່ນເນາະ ກະແມ່ນແລ້ວ. ບັດນີ້ມາໃນພາກຕອນເຊົ້າພີ່ນ້ອງເອີຍ ໄດ້ມີການຖວາຍທານໃສ່ບາດເນາະ ໃສ່ບາດໃຫ້ແກ່ຄູບາອາຈານ ຈະໄດ້ສົ່ງບຸນອຸທິດໄປຫາຜູ້ທີ່ໄດ້ເສຍຊີວິດ ແລະ ຫຼືຜູ້ທີ່ໄດ້ລ່ວງລັບໄປໃນເມື່ອກ່ອນ. ສະນັ້ນແລ້ວກໍມີພິທີທາງສາສະໜາ ກໍຄືການໃສ່ບາດ ຖວາຍສັງຄະທານ ເພິ່ນວ່າເນາະ. ອັນນີ້ແຫຼະເພິ່ນວ່າເປັນຮີດເກົ່າຄອງເດີມ ຮີດຄອງຂອງພໍ່ຂອງແມ່ ເພິ່ນພາເຮັດພາທຳ ເຮົາກໍເຮັດມານຳ ຄືການທຳບຸນ ຮັກສາສິນ ພາວະນາ ໃສ່ບາດຢາດພົກ ລະນຶກຄິດເຖິງຜູ້ທີ່ລ່ວງລັບໄປແລ້ວ ກໍຖືວ່າໄດ້ທຳບຸນອຸທິດສົ່ງບຸນໄປຫາ ເພື່ອໃຫ້ຍາດຜູ້ທີ່ລ່ວງລັບໄປ ໃຫ້ໄດ້ຮັບເນາະ ຂອງທານ ຕາມບູຮານເພິ່ນວ່າ ຕາມເຖົ້າແກ່ເພິ່ນວ່າ ຜູ້ທີ່ຢູ່ໃນສາສະໜາພຸດ ຜູ້ທີ່ຖືສາສະໜາພຸດ ພີ່ນ້ອງ ກໍແມ່ນຈະໄດ້ປະຕິບັດ ບັ້ນສຸດທ້າຍແມ່ນເຮັດແບບນີ້ເນາະ ຈະແມ່ນມີພິທີການແບບນີ້ ທາງສາສະໜາພຸດຂອງພວກເຮົາຫັ້ນນະ ທີ່ເຄີຍນັບຖືກັນມາເນາະ. ພວກເຮົາກໍຈຶ່ງໄດ້ພາກັນໃສ່ບາດ ປ້ອນບາດ ແລ້ວກໍຖວາຍສັງຄະທານ. ຈາກຖວາຍສັງຄະທານແລ້ວ ທາງພະສົງເພິ່ນກໍໄດ້ໃຫ້ພອນ ຢາດນ້ຳໄມ້ທານ ສົ່ງບຸນສົ່ງກຸສົນໄປຫາຜູ້ທີ່ໄດ້ລ່ວງລັບໄປເນາະ. ອັນນີ້ຄືກັນ ການຖວາຍສັງຄະທານເດີ ທາງພະອາຈານໃຫຍ່ເພິ່ນກໍພາຖວາຍສັງຄະທານໃຫ້ແກ່ພະສົງສາມະເນນ ໄດ້ສ້າງ ແລະ ອຸທິດລົງໄປໃຫ້ນີ້ ຂໍຈົ່ງມາຮັບເອົາໝົດທຸກຕົນທຸກອົງ ກໍຂ້າເທີນ. ສາທຸ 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 ອະນຸໂມ